ສະບາຍດີນ້ອງໆ ສະບາຍດີນ້ອງໆທຸກຄົນ. ມື້ນີ້ມາພົບກັນຕໍ່ຈາກຄລິບທີ່ແລ້ວເນາະ. ເຮົາຮຽນພະຍັນຊະນະແລ້ວ ເຮົາຕ້ອງມາຮຽນສະຫຼະ. ມື້ນີ້ເຮົາມາຮຽນສະຫຼະນຳກັນເນາະ ພາສາອັງກິດ. ນ້ອງໆຮູ້ບໍ່ວ່າສະຫຼະພາສາອັງກິດມີຈັກໂຕເນາະ? ມື້ນີ້ ຄຳຖາມນີ້ ມື້ນີ້ມີຄຳຕອບ ກໍຄືພາສາອັງກິດ ສຳລັບນ້ອງໆທີ່ຫາກະເລີ່ມຮຽນ ຫາກະມັກດ້ານພາສາ ຄືພາສາອັງກິດ ຈະຮູ້ດີເນາະວ່າພາສາອັງກິດມີຈັກໂຕ, ແຕ່ວ່າມື້ນີ້ກໍຢາກສອນໃຫ້ແຕ່ລະຄົນໄດ້ຮູ້ນຳກັນເນາະ. ພາສາອັງກິດນີ້ຈະປະກອບມີສະຫຼະພຽງແຕ່ຫ້າໂຕເນາະ. ຈື່ບໍ່ ມີໂຕຫຍັງແດ່? ມີແຕ່ຫ້າໂຕເທົ່ານັ້ນ ກໍຄືຈະມີ ຂໍຂຽນເປັນຕົວພິມນ້ອຍເອົາເນາະ A ເນາະ A ຫຍັງອີກ E O U I ເນາະ A O U I ເນາະ A E O U I. ນອກນີ້ຍັງມີພິເສດກໍຄືຕົວ Y. ມີແຕ່ພຽງຫ້າໂຕເທົ່ານັ້ນເນາະ ມີແຕ່ຫ້າໂຕ. ພາສາອັງກິດກະບໍ່ໄດ້ຍາກປານນັ້ນດອກເນາະ ມີແຕ່ຫ້າໂຕ. ແຕ່ວ່າຈຸດປະສົງມື້ນີ້ກໍຄືເຮົາຈະມາຮຽນວ່າ ຮູ້ນຳກັນວ່າ ທັງຫ້າໂຕນີ້ແປລາວແມ່ນຫຍັງເນາະ ເປັນສະຫຼະຫຍັງ. ຄວາມໝາຍກໍຄືເຮົາຈະມາແປເນາະ. ເອົາ ເພື່ອບໍ່ເປັນການຊັກຊ້າເສຍເວລາ ເຮົາກໍມາແປນຳກັນເລີຍ. ກໍຄືໂຕ A ເນາະ ໃຫ້ຈື່ໄວ້ ນ້ອງໆທີ່ບໍ່ຈື່ ພິມໃຫຍ່ພິມນ້ອຍກະກັບໄປເບິ່ງຄືນເນາະ ຮຽນຄືນ ພະຍາຍາມເຮັດຄວາມເຂົ້າໃຈວ່າມັນບໍ່ຄືກັນ ພິມລັກສະນະຮູບຮ່າງມັນບໍ່ຄືກັນເນາະ. ສຳລັບ A ໃຫຍ່ A ນ້ອຍ A ໃຫຍ່ A ນ້ອຍ. ຄລິບນີ້ກໍຂໍອະນຸຍາດຂຽນໂຕພິມນ້ອຍເອົາເນາະ ເພື່ອບໍ່ເປັນການສັບສົນ. A ນ້ອຍນີ້ ຕົວ A ນີ້ແປລາວກໍຈະເປັນສະຫຼະເອ. ຂໍອະນຸຍາດປ່ຽນສີກ່ອນ. ເນາະ ຈະເປັນສະຫຼະອະ ສະຫຼະອາ ສະຫຼະອາ ສະຫຼະເອ ສະຫຼະແອ ເນາະ. ອັນນີ້ກໍເປັນສະຫຼະແບບພື້ນຖານ ຕົວ A. ເຮົາມາເບິ່ງໂຕຕໍ່ໄປ ຕົວ A ແລ້ວກໍຕົວ E. ຕົວ E ແປລາວແມ່ນຫຍັງ? ຕົວ E ຈະເປັນສະຫຼະເອ ສະຫຼະອິ ສະຫຼະອີ ເນາະ. A I E. ຕໍ່ມາກໍຄືໂຕ O O ແປລາວແມ່ນຫຍັງ? O ກໍເປັນສະຫຼະອໍ ໂອ້ຍ ສະຫຼະອໍ ຂີ້ລ້າຍກະ ສະຫຼະອໍ ສະຫຼະໂອເນາະ. ໂຕຕໍ່ມາກໍຄື U ໂຕ U ເນາະ ແປລາວກໍຈະເປັນໄມ້ກັນ ໄມ້ກັນເດີ ອັນນີ້ ໄມ້ກັນ ສະຫຼະອຸ ສະຫຼະອູ ສະຫຼະອິວ ເນາະ. ຕໍ່ມາ ໂຕ I I ນ້ອຍເນາະ ໂຕ I ຫົວມັນບໍ່ງາມ ໂຕ I ແປລາວກໍຈະເປັນສະຫຼະໄອ ສະຫຼະອິເນາະ ຫຼືວ່າສະຫຼະອີກໍໄດ້. ຕໍ່ມາກໍຄືໂຕສຸດທ້າຍ ໂຕສຸດທ້າຍກໍຄືໂຕພິເສດອັນນີ້ເນາະ ພິເສດ ກໍຄືຈະເປັນໂຕ Y ມັນຈະເປັນທັງສະຫຼະ ແລ້ວກະພະຍັນຊະນະເນາະ. ຊະນະ Y ນີ້ ແປລາວກໍຈະເປັນສະຫຼະກ່ອນ ສະຫຼະມັນກໍຈະເປັນສະຫຼະອີ ສະຫຼະອາຍເນາະ. ຖ້າມັນເປັນພະຍັນຊະນະ ມັນກໍຈະເປັນໂຕຍໍ ແລ້ວກໍໂຕຍໍເນາະ. ອັນນີ້ກໍຈະເປັນສະຫຼະພາສາອັງກິດແບບພື້ນຖານ ມີບໍ່ຫຼາຍ ມີແຕ່ສ່ຳນີ້ແຫຼະ ຫ້າໂຕເນາະ. ພິເສດກໍຄືໂຕພິເສດ ຄືໂຕ Y. ເຮົາມາເບິ່ງນຳກັນ. ສຳລັບໂຕນີ້ຈະເປັນສະຫຼະພາສາອັງກິດ ໂຕນີ້ໂຕພິເສດ ໂຕ Y. A ເນາະ ເອົາ ເຮົາມາອ່ານນຳກັນ A A ຈະເປັນສະຫຼະ ສະຫຼະອາ ສະຫຼະເອ ສະຫຼະແອ. E ຈະເປັນສະຫຼະເອ ສະຫຼະອິ ສະຫຼະອີເນາະ. O ຈະເປັນສະຫຼະອໍ ສະຫຼະໂອ. ໂຕ U ຈະໄດ້ເປັນໄມ້ກັ່ນ ແລ້ວກະສະຫຼະອຸ ສະຫຼະອູ ສະຫຼະອິວເນາະ. ໂຕ I ກໍຈະເປັນສະຫຼະໄອ ສະຫຼະອິ ສະຫຼະອີ ແລ້ວກະນອກນີ້ຈະເປັນໂຕ Y ໂຕ Y ມັນເປັນໄດ້ທັງພະຍັນຊະນະ ແລ້ວກະໄດ້ສະຫຼະ ກໍຄື ຖ້າເປັນສະຫຼະມັນກໍຈະເປັນສະຫຼະອີ ສະຫຼະອາຍ ຖ້າເປັນພະຍັນຊະນະມັນກໍຈະເປັນໂຕຍໍ ຫຼືວ່າໂຕຍໍເນາະ. ອັນນີ້ຈະເປັນສະຫຼະພາສາອັງກິດ ຂັ້ນເລີ່ມຕົ້ນ ກໍຄືມັນຈະມີພື້ນຖານ ຮາກຖານມັນເນາະ ກໍຈະມີແຕ່ຫ້າໂຕ ແລ້ວກະຫົກໂຕ ໂຕນີ້ໂຕພິເສດ ໂຕ Y. ນ້ອງໃດທີ່ເຂົ້າມາເບິ່ງໃໝ່ກໍຢ່າລືມກົດຕິດຕາມຊ່ອງເລີຍເດີ ເພາະວ່າປອກທີຄິວຈະໄດ້ມີການສອນເລື້ອຍໆເນາະ ຈະເລື້ອຍໆຈົນກວ່ານ້ອງໆໄດ້ພຸ້ນແຫຼະເນາະ. ຖ້າບໍ່ເຂົ້າໃຈກໍສາມາດຄອມເມັນໃຕ້ຄລິບໄດ້ ອັນນີ້ເປັນກັນເອງເນາະ ເພາະວ່າຢາກໃຫ້ນ້ອງໆໄດ້ຮູ້ນຳກັນ ຮຽນນຳກັນເນາະ. ອັນນີ້ກະມີແຕ່ປະມານນີ້. ສຳລັບຄລິບນີ້ກະຂໍຈົບພຽງແຕ່ສ່ຳນີ້ເນາະ. ກໍຂໍຂອບໃຈທີ່ຮັບຊົມ ແລ້ວກະຢ່າລືມຕິດຕາມຊ່ອງແດ່. ສຳລັບຄລິບນີ້ສະບາຍດີ.